ລ້ວກໍມີນ້ຳເຕັມເລີຍນີ້ ມາແຕ່ໄປຫາປາ. ໂຕ ໄປນີ້ແຫຼະ. ອັນນີ້ຈັກເກົ່າແຮງເດ້ ນ້ຳໜັກກໍເກືອບ 50 ປາຍໂລ. ທຸກຄົນເອີຍ ນີ້ແຫຼະ ຖ້າວ່າຊ່ວງລະດູຝົນກໍແບບນີ້ແຫຼະ ນີ້ ເຫັນບໍ່ ມັນຈະມີຂີ້ຕົມຂີ້ຫຍັງ ເຮົາຈະໄດ້ຂີ່ມໍເຕີໄຊອາດຈະບໍ່ໄດ້ ຫຼືວ່າຂີ່ລົດຈັກບໍ່ໄດ້ເດ້ ນີ້ ຢູ່ໃນຫ້ວຍໂຕນີ້ແຫຼະ ມັນຄາຢູ່ໃນຫ້ວຍນີ້ແຫຼະ ນີ້ ເຮົາຕ້ອງໄດ້ຄ່ອຍໄປ ການຍ່າງກໍຕ້ອງໄດ້ຄ່ອຍໄປເດ້. ຕອນນີ້ກໍໜ້າຈະເຂົ້າຮອດໝູ່ບ້ານແລ້ວນະ ກະກຽມຄັນຮົ່ມຄັກແນ່ເດ້ນີ້. ໂອ້ ຊ່ວງນີ້ຝົນຕົກສອງມື້ແລ້ວ. ເອົາ ສະບາຍດີທຸກຄົນ ແລະກະສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເອີຍ. ວິດີໂອນີ້ບ່າວເຄກະຈະໄດ້ພາທຸກຄົນໄປທ່ຽວໝູ່ບ້ານຊົນນະບົດໃນ ສປປ ລາວ ຊ່ວງນີ້ນະ ໃນຊ່ວງລະດູຝົນເລີຍນະ. ຕອນນີ້ກະອາກາດກະມັນໜ້າຄຶ້ມໆເລີຍ ເມກເປັນສີດຳສີຫຍັງນີ້ແຫຼະ. ຕອນນີ້ກຳລັງຍ່າງເຂົ້າໝູ່ບ້ານເລີຍ ຍາມຕອນແລງເດ້ ຕອນນີ້ກໍຍັງບໍ່ທັນໄດ້ແລງດອກ 14 ໂມງ ກໍຖືວ່າ 2 ໂມງ. ເຮົາໄດ້ຖືຄັນຮົ່ມນີ້ ບໍ່ວ່າຊິເປັນຄັນຈອງອີ່ຫຍັງ ໃນເວລາຝົນຕົກກໍຈະໄດ້ກາງຄັນຮົ່ມນີ້ແຫຼະ. ໂອ້ ມື່ນນີ້ ໂຄດມື່ນເລີຍຈຸດນີ້ນະ. ເບິ່ງຮອຍລົດນີ້ ເຫັນບໍ່? ໜ້າຈະຄວັດຈະຫຍັງແລ້ວແຫຼະ. ຖ້າເຮົາໃສ່ຕີນນ້ຳກໍອາດຈະສະບາຍນະ. ໂອ້ ປົກກະຕິກະມັນຍັງພຽງພູຕາເວັນ ແຕ່ວ່າຕອນນີ້ບໍ່ເຫັນເລີຍ. ຕອນນີ້ກໍກຳລັງຍ່າງເຂົ້າໝູ່ບ້ານເລີຍ. ພຸ້ນແຫຼະ. ຕອນນີ້ກະໜ້າຈະເຂົ້າຮອດໝູ່ບ້ານແລ້ວນະທຸກຄົນເອີຍ. ໜ້າຈະຊົນນະບົດແບບນີ້ ເຫັນບໍ່? ເປັນໝູ່ບ້ານຊົນເຜົ່າບຣູມັງກອງທີ່ຢູ່ຕິດກັບສາຍເຊບັ້ງຫຽງເລີຍ. ພາທຸກຄົນໄປທ່ຽວໃນຊ່ວງລະດູຝົນນະ. ເບິ່ງນະ ດິນມັນໜ້າຈະປຽກຈະຫຍັງເລີຍ. ເດ້ ເວຍເຮ ຕາດາອູ ເອົາ ໂອ້ ຟັນຟືນ ກຳລັງຟັນຟືນຍາມຕອນແລງເລີຍ. ທຸກຄົນເອີຍ ນີ້ ມາລຸ້ນມາທ່ຽວນຳກັນເລີຍ. ໂອ້ ຊ່ວງນີ້ ຕັດລົມມາໄໝ? ບໍ່? ອັນນີ້ເຂົາເຈົ້າເອົາພົດເອົາໃບໄມ້ອີ່ຫຍັງ ເພາະວ່າໃນຊ່ວງນີ້ລະດູຝົນດິນມັນຈະເຈື່ອນໄດ໋ນະ ດິນມັນຈະເຈື່ອນຈະຫຍັງ ແລ້ວເຂົາເຈົ້າເອົາພົດມາຄ້າງໄວ້ ບັດນີ້ໃຫ້ດິນມັນຄ້າງນະ. ເຫັນບໍ່ນີ້ ຄວາມດິນເຈື່ອນດິນລົງນະ ຮາກໄມ້ຈົນວ່າເຮົາເຫັນເບິດເລີຍ. ນີ້ແຫຼະ ມາ ຊິຍ່າງລົງເບິ່ງທີ່ແມ່ນ້ຳເຊ ຫຼືວ່ານ້ຳເຊກ່ອນ ຊ່ວງນີ້ທຸກຄົນເອີຍນະ. ເຮືອນຊານເຂົາເຈົ້ານີ້ ຍັງເປັນເຮືອນແບບດັ້ງເດີມເດ້ ຕ້ອງໄດ້ເອົາຄັນໄດມາຄ້າງແບບນີ້ເລີຍ. ສັນຍານບໍ່ເມື່ອກີ້? ສັນຍານ ເອົາ ສັນຍານອິນເຕີເນັດຄ່ອຍຈະມີແລ້ວ. ໂອ້ ໂອ້ ຜູ້ບ່າວ ຜູ້ບ່າວ. ຊ່ວງນີ້ ທຸກຄົນເອີຍ ໜໍ່ໄມ້ ໜໍ່ໄມ້ນີ້ແຫຼະ. ຖ້າວ່າເຂົ້າມາໝູ່ບ້ານຢູ່ໃນຊ່ວງນີ້ກໍຕ້ອງໄດ້ເຫັນໜໍ່ໄມ້ໜໍ່ຫຍັງນີ້ແຫຼະ. ນີ້ ເຂົາເຈົ້າໜ້າຈະຕາກໜໍ່ໄມ້ແບບນີ້ເລີຍ ແລ້ວກໍຕາມຸງດ້ວຍຜ້າບັດແບບນີ້ນີ້ ເຫັນບໍ່? ຕອນນີ້ໜໍ່ໄມ້ກໍກຳລັງຫ່ຽວ ກຳລັງຊິຫ່ຽວຊິແຫ້ງແລ້ວນີ້. ໂອ້ ອ້າວ ແຫ້ງເບິດແລ້ວນີ້. ຟືນ ເຂົາເຈົ້າຕ້ອງໄດ້ເນັ້ນຟືນເດ້ນີ້ ເພາະວ່າຝົນຕົກກໍຕ້ອງໄດ້ເນັ້ນດ້ວຍຟືນ. ຖ້າວ່າເອົາຟືນນ້ອຍໆ ມັນຈະແຫ້ງຊ້າ ມັນຈະເນົ່າສຳລັບໜໍ່ໄມ້ນະ. ຖ້າວ່າເລັ່ງຟືນແບບໄວໆ ມັນຈະແຫ້ງໄວ ແຫ້ງໄວ ເຮົາກໍຂາຍໄວ ໄດ້ຂາຍໄວ ໄດ້ເງິນໄວ. ໂອ້ ນີ້ເຂົາເຈົ້າເສຍຫຍ້າແປນຄັກແນ່ເລີຍຈຸດນີ້. ນີ້ໆ ໂອ້ ຊ່ວງນີ້ເດ້ ເຂົ້າຊ່ວງລະດູຝົນແລ້ວຕ້ອງມີນີ້ທຸກຄົນເອີຍ ສັງກະສີທີ່ວ່າຈະເປັນເລົ້າເຂົ້າ ຫຼືວ່າເຮືອນອີ່ຫຍັງ ແລ້ວເຂົາເຈົ້າເອົາໝໍ້ເອົາຫຍັງມາຕັ້ງໄວ້ຢູ່ນີ້ ແລ້ວກໍມີນ້ຳເຕັມເລີຍນີ້. ເອົາ ຮະ ປໍ ກາດອລກາແຢ ປາໂຕ ອ້າຍເພິ່ນມາແຕ່ໄປຫາປາ. ອໍ ທັງແບກ ທັງແບກ ທັງຫິ້ວອີ່ຫຍັງ. ທຸກຄົນເອີຍ ນີ້ແຫຼະ ນີ້ ບ່ອນນີ້ເປັນຈຸດຊົມວິວ ເປັນຈຸດຊົມວິວເລີຍກໍວ່າໄດ້. ເຂົາເຈົ້າໜ້າຈະມາເວົ້າຫຼິ້ນເວົ້າພື້ນອີ່ຫຍັງຢູ່ຈຸດນີ້ແຫຼະ. ຊ່ວງນີ້ຝົນຕົກ ນ້ຳຂຸ່ນນ້ຳເສງມັນຈະຫຼາຍເດ້. ໂອ້ ໂອ້ ນ້ຳເຊ ນ້ຳເຊ ປາໂຕ ເຫັນບໍ່? ມັນຈະຂຸ່ນ ຕອນນີ້ກໍກຳລັງຂຶ້ນເລີຍ ນ້ຳກຳລັງຂຶ້ນເລີຍ. ໂອ້ ກຳລັງຍ່າງເລີຍຕອນນີ້ນະ ກຳລັງທ່ຽວ. ແມ່ອາດຈະໂຢລະຕະ. ບ່ອນນີ້ເປັນຈຸດເຂົາເຈົ້າຝາກຈັກເຮືອໄວ້ ໜ້າຈະແມ່ນຝາກໄວ້ຢູ່ເຮືອນເຂົາເຈົ້ານີ້. ເລົ້າເຂົ້າກໍເຂົາເຈົ້າໜ້າຈະເຮັດສູງໆແບບນີ້ເດ້. ນີ້ ລົດຈັກເຂົາເຈົ້າໄປທ່ຽວໄປຫຼິ້ນຕາມໝູ່ບ້ານນັ້ນແຫຼະ ຫຼືວ່າໄປຊົມວິວຢູ່ຈຸດນັ້ນແຫຼະ ເປັນຈຸດຊົມວິວ ແລ້ວກໍພາກັນເວົ້າຟື້ນອີ່ຫຍັງນັ້ນນີ້ຢູ່ພຸ້ນແຫຼະ ຊົນລະວົນກັນ ສໍ້ກັນກໍໜ້າຈະແມ່ນຢູ່ພຸ້ນແຫຼະ. ເພາະຕອນແລງຕອນເຊົ້າເຂົາເຈົ້າໜ້າຈະໄປຢູ່ພຸ້ນລະ ຕອນເຊົ້າແຕ່ເຊົ້າເຂົາເຈົ້າໜ້າຈະໄປເບິ່ງກ່ອນ. ຊ່ວງນີ້ຍັງໄຄແດ່ ຖ້າວ່າຊ່ວງລະດູຝົນນະ ຊ່ວງນ້ຳແຫ້ງນ້ຳຫຼາຍເຂົາເຈົ້າໜ້າຈະໄປກັນທັງໝູ່ບ້ານນັ້ນແຫຼະ ໄປເບິ່ງເຮືອເບິ່ງອີ່ຫຍັງ ເບິ່ງນ້ຳຂຸ່ນນ້ຳຫຍັງນີ້ແຫຼະ. ກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານເລີຍ. ໂອ້ ສຽງນ້ຳແກງໄຫຼ ເຮົາຈະໄດ້ຍິນແບບນັ້ນເລີຍ. ໝູ່ບ້ານກະເປັນໝູ່ບ້ານທີ່ສີຂຽວ ແລະ ເຮົາຈະໄດ້ເຫັນເລົ້າເຂົ້າ ນີ້ເຫັນບໍ່ ເລົ້າເຂົ້າແບບນີ້. ໝູ່ບ້ານທີ່ມີສາຍຟົງສາຍໄຟ ມີໄຟຟົງໄຟຟ້າແລ້ວຕອນນີ້. ຕອນນີ້ບ່າວເຄກໍກຳລັງຍ່າງໄປເດ້. ໜ້າຈະແມ່ນສວນນີ້ ເປັນສວນປູກຜັກຊ່ວງນັ້ນ. ແຕ່ວ່າຊ່ວງນີ້ເຂົາເຈົ້າບໍ່ໄດ້ປູກ. ນີ້ ອັນນີ້ບ່ອນເຂົາເຈົ້າຜັດຂີ້ແກບ. ໄປແລ້ວຫຍັງ? ສັກໂທລະສັບບໍ່? ໂອ້. ໃນລະຫວ່າງທາງທີ່ເຂົາເຈົ້າໄດ້ຖືລົດນີ້ ຂີ່ມໍເຕີໄຊກາງບ້ານ ກໍມັນຈະເປັນຂີ້ຕົມແບບນີ້. ທາງກໍມັນຈະເປື້ອນ ແລະ ຈະເປັນຂີ້ຕົມຂີ້ຫຍັງແລ້ວ. ທາງພຸ້ນມັນໜ້າຈະສົນລະວອນ ອ້າຍເພິ່ນໄດ້ເລື່ອຍໄມ້ຟືນນີ້ແຫຼະ ມັນໜ້າຈະແມ່ນເລື່ອຍເອົາຈັກຊິຕິນນີ້ແຫຼະທຸກຄົນເອີຍ. ສຽງມັນໜ້າຈະດັງແຮງ ແລ້ວກໍມີສຽງລົບກວນຫຼາຍນະ. ນີ້ ມາຢູ່ຈຸດນີ້ ອັນນີ້ບ່ອນເຂົາເຈົ້າເຮັດໜໍ່ໄມ້ເດ້ ຊ່ວງນີ້ລະດູນີ້ທຸກຄົນເອີຍ. ແຕ່ວ່າເຂົາເຈົ້າໜ້າຈະເຮັດຮົ້ວງາມແບບນີ້ນີ້ ຈະອ້ອມດ້ວຍ ເຫັນບໍ່? ອັນນັ້ນຈະສານນີ້ ປ້ອງກັນສັດລ້ຽງນີ້ແຫຼະ ວ່າຊິເປັນແບ້ອີ່ຫຍັງ ໝູກໍໜ້າຈະບໍ່ສາມາດເຂົ້າໄດ້. ໂອ້ ໜໍ່ໄມ້ກໍຍັງບໍ່ທັນໄດ້ຫຼາຍເດ້ ແຕ່ກໍທາງເທິງກໍໜ້າຈະມຸງດ້ວຍຜ້າບັດແບບນີ້ເລີຍ. ໂອ້ ນີ້ຈະອ້ອມຮົ້ວໄວ້ແບບນີ້ ຄັກຫຼາຍທຸກຄົນເອີຍ. ເຂົາເຈົ້າຈະສານແບບນີ້ ເຫັນບໍ່? ຍົວ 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 ອໍ. ກຳລັງຍ່າງ ກຳລັງທ່ຽວຕາມໝູ່ບ້ານເລີຍນີ້. ກອງຟືນກໍເຕັມອະຍະດ້ວຍກອງຟືນເລີຍຢູ່ນີ້. ເຂົາເຈົ້າໜ້າຈະກອງໄວ້ແບບນີ້ເລີຍ ເຫັນບໍ່? ແລ້ວກໍຈະເຈີບ່ອນເຂົາເຈົ້າຕາກໜໍ່ໄມ້ ຢາກໜໍ່ໄມ້ນີ້ແຫຼະທຸກຄົນ. ອັນນີ້ນະ ເຂົາເຈົ້າໜ້າຈະເຮັດແບບນີ້. ໂອ້ ເອົາ ເອົາ. ເຂົາເຈົ້າຊິໄປກວາດດ່າງໄດ໋ຫັ້ນ. ອ້າວ ນີ້ເປັນຈຸດສັນຍານ ສັນຍານອິນເຕີເນັດອີ່ຫຍັງເລີຍ. ພຸ້ນແຫຼະເດີ ພຸ້ນແຫຼະເດີ ກະຈັກບໍ່? ໂອ້ ມາຢູ່ຈຸດນີ້ນະ ນີ້ກຳລັງຊ້ອມເອົາກະເລັດອີ່ຫຍັງມາໃສ່ເດ້ນີ້ ເພື່ອຊິໄປຫາຜູ້ສາວ. ຍາມນີ້ກໍທາງຍາກ ກໍຕ້ອງໄດ້ຖືຈັກນີ້ແຫຼະໄປຫາຜູ້ສາວນີ້. ເອົາໆ ຢ່າວ່າລະຫໍມາ. ແມ່ເຖົ້າເພິ່ນນະກຳລັງຝັນຟືນ. ພໍຮອດໂມງນີ້ແລ້ວ ເຂົາເຈົ້າກະກຽມແບບນີ້ແຫຼະ. ກຳລັງຍ່າງໄປຕາມໝູ່ບ້ານຕອນນີ້. ອັນນີ້ເປັນບ່ອນເຂົາເຈົ້າເອົານ້ຳກິນເດ້. ໜ້າຈະໂຍກກັນແບບນີ້ເລີຍ ຍາມຕອນແລງທຸກຄົນເອີຍ. ພາກັນໄປເບິ່ງນ້ຳແຫຼະນະ ນ້ຳຂຶ້ນເດ້ ຕອນນີ້ກຳລັງຂຶ້ນເລີຍ. ອັນນີ້ຄືທາງໄປມາໜ້າຈະແມ່ນແບບນີ້ແຫຼະ ມັນຈະມີຂີ້ຕົມ ມີແຕ່ຮອຍລົດຈັກນັ້ນແຫຼະ ສັບສົນຢູ່ນະ ທຸກຄົນເອີຍ. ຕອນນີ້ກຳລັງຍ່າງລົງເຊກ່ອນ. ໂອ້ ສຽງນ້ຳ ສຽງນ້ຳທຸກຄົນເອີຍ ພຸ້ນ ເຫັນບໍ່? ນ້ຳມັນໜ້າຈະຂຸ່ນເລີຍ. ນີ້ ຖ້າວ່າຝົນຕົກ ຈະໄປມາຍາກເດ້ນີ້ ມັນຈະມື່ນເດ້. ນີ້ແຫຼະ ຊ່ວງນີ້ກະຖືວ່າໜ້າຈະອອກເມືອງ ໜ້າຈະຍາກແບບນີ້ເລີຍ. ໂອ້ ເຂົາເຈົ້າຍົກເຮືອແບບນັ້ນ. ປາດໂທ້ ປາດໂທ້. ສຳລັບຜູ້ບ່າວໜ້າຈະອາບຢູ່ນີ້ເລີຍ ຜູ້ສາວໜ້າຈະອາບຢູ່ພຸ້ນເລີຍ ໜ້າຈະແມ່ນຜູ້ສາວ. ອໍ ເຮືອເຕັມເລີຍນີ້ ເຫັນບໍ່? ໂອ້ ອາການເຈົ້າກີຢາດແມ່ນ. ປາດໂທ້. ໂອ້ ພ້ອງ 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 ເຊາະເບຍອາການ. ໂອ້ ສຽງນ້ຳແກງ. ໂອ້ ພາກພຸ້ນໜ້າຈະເຕັມໄປດ້ວຍຄົນເດ້. ນະ ເຂົາເຈົ້າໜ້າຈະລົງລົດແບບນີ້ເລີຍ. ມາເບິ່ງກ່ອນທຸກຄົນເອີຍ ວ່າຊິລອດບໍ່. ໂອ້ ພໍໄປໄດ້ຢູ່ບໍ່? ເບິ່ງກ່ອນ. ອຸ້ຍ ອຸ້ຍ ເຕະບໍ່ ເຕະບໍ່ ເຕະບໍ່? ນັ້ນເລີຍ. ອຸ້ຍ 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 ເຂົາເຈົ້າຂັບມໍເຕີໄຊເກັ່ງເດ້ນີ້. ເຂົາເຈົ້າມາແຕ່ໄປຫາກິນເດ້ນີ້. ໂອ້ ຕຶງຂະໜາດເລີຍ ຕາເວັນຕົກບໍ່? ປາໂຕ ໄປ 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 ນີ້ແຫຼະ ຊົນລະວົນກັນ. ເຍອະ ນີ້ ໂອ້ ຈາກອັນນີ້ມາຢາດໍເລີຍ ບາຣະເລີຍ. ອັນນີ້ຈັກເກົ່າແຮງເດ້ ນ້ຳໜັກກໍເກືອບ 50 ປາຍໂລ ແຕ່ວ່າເຂົາເຈົ້າໜ້າຈະແບກຂຶ້ນເພື່ອຄວາມປອດໄພ. ຖ້າວ່າປະໄວ້ແຖວນີ້ກໍອາດຈະບໍ່ມີຄວາມປອດໄພນະ ມີໂຈນມີຫຍັງມາລັກມາຂະໂມຍຫຍັງ ເຫັນບໍ່? ໂອ້ ເຂົາເຈົ້າໜ້າຈະແບກຂຶ້ນເລີຍນະ ໜ້າຈະເຫັນແບບນີ້ແຫຼະທຸກຄົນເອີຍ. ມັນມີຂີ້ຕົມ ມີອັນນັ້ນ ມັນໜ້າຈະໝື່ນ ໜ້າຈະຜະຫຼາດແບບນີ້ ເຂົາເຈົ້າໜ້າຈະຂຶ້ນບໍ່ໄດ້ເດ້ ຕ້ອງໄດ້ສອງສາມຄົນເພື່ອຊິຂຶ້ນໄດ້ນີ້. ຖ້າວ່າຊິອອກເມືອກໍໜ້າຈະແບບນີ້ແຫຼະ ໜ້າຈະຂຶ້ນບໍ່ໄດ້ເລີຍ. ນີ້ ເຫັນບໍ່? ໂອ້ ເພື່ອຊິຂຶ້ນໄດ້. ເອົາ ຕອນນີ້ເວລາໜ້າຈະເບິ່ງນຳກັນກ່ອນ 5 ໂມງກັບ 1 ນາທີ 17 ໂມງປາຍ 1 ນາທີເລີຍ. ໂອ້ 1701 ນີ້ ເຂົາເຈົ້າໜ້າຈະຂຶ້ນອີກຄັນໜຶ່ງນີ້. ເຂົາເຈົ້າມາແຕ່ໄປຫາຢູ່ຫາກິນເດ້ນີ້. ໂກລເຕາະ ໂກລເຕາະ ທະຣຽບ. ໂອ້ ນີ້ແຫຼະທຸກຄົນເອີຍ ເຂົາເຈົ້າມາແຕ່ໄປຫາຢູ່ຫາກິນນະ ມາແຕ່ໄປຂວ້າງແຮ່ແຊມອງນີ້ແຫຼະ. ຕອນນີ້ມາແຕ່ໄຮ່ແຕ່ສວນ ກໍຕ້ອງໄດ້ລຸຍໄປຫາຢູ່ຫາກິນ. ນ້ຳກໍໜ້າຈະຂຸ່ນ ປາກໍໜ້າຈະຂຶ້ນ. ໂອ້ ນັ່ງຊົມວິວຢູ່ນີ້ ພໍ່ເຖົ້າເພິ່ນຖືກເລກບໍ່ມື້ຄືນ? ເອົາ ທຸກຄົນເອີຍ ນີ້ແຫຼະ ໜ້າຈະອວຍໄປທາງພຸ້ນ ກໍໜ້າຈະເຫັນຜູ້ສາວອາບນ້ຳຢູ່ພຸ້ນ. ມັນໜ້າຈະຄ່ຳຈະມືດແລ້ວເດ້ຕອນນີ້ນະ. ນີ້ ເວລາກໍຊິຮອດ 18 ໂມງແລ້ວ 18 ໂມງກັບ 7 ນາທີ ທຸກຄົນເອີຍນະ. ນີ້ແຫຼະໝູ່ບ້ານຊົນນະບົດແຫ່ງໜຶ່ງທີ່ຢູ່ຕິດກັບສາຍເຊບັ້ງຫຽງເລີຍນະ. ຖ້າວ່າເຂົ້າມາໝູ່ບ້ານກໍຕ້ອງໄດ້ໄປຈຸດອັນຊົມວິວຢູ່ຈຸດນັ້ນແຫຼະ. ຕອນແລງແລ້ວເຂົາເຈົ້າມາແຕ່ໄປຫາຢູ່ຫາກິນ ຜູ້ສາວນ້ອຍນະ ເຂົາເຈົ້າໄປເອົາໂຢກນ້ຳ ຕັກນ້ຳບາດອກບາດານນັ້ນແຫຼະ ຢ່າງທີ່ເຫັນນັ້ນແຫຼະ. ເວລາກະຕອນນີ້ກະ 18 ໂມງ ມັນໜ້າຈະມືດໆ ທຸກຄົນເອີຍ. ນີ້ ອັນນີ້ຄືຮ້ານຄ້າທີ່ເຂົາເຈົ້າໄດ້ເຮັດໃໝ່ໄດ້ຢູ່ນີ້. ຝົນກະກຳລັງຊິມາ ຫຼືວ່າຝົນກະກຳລັງຊິຕົກ. ໂອ້. ໂອ້ ຢູ່ໂກນີ້. ໂອ້ ນີ້ເຕັມໄປດ້ວຍຂີ້ຕົມເລີຍນີ້ ເຫັນບໍ່? ທາງເຂົາເຈົ້າໄປເດ້ ຖ້າວ່າຍ່າງກໍມັນຈະບໍ່ມີຂີ້ຕົມ ແຕ່ວ່າເຂົາເຈົ້າໜ້າຈະຂີ່ລົດຈັກໄປຕາມໝູ່ບ້ານ ເຕັມໄປດ້ວຍຂີ້ຕົມເລີຍ.